ໃນທ້າຍອາທິດທີ່ຜ່ານມານີ້ ທີ່ສະໂມສອນຂອງເມືອງໂພນທອງ, ຫ້ອງການຍຸຕິທຳເມືອງໂພນທອງ ໄດ້ເປີດຊຸດຝຶກອົບຮົມວຽກງານວິຊາການ ໃຫ້ແກ່ຄະນະແກ້ໄຂຂໍ້ຂັດແຍ່ງຂັ້ນບ້ານ ພາຍໃນ 71 ບ້ານທົ່ວເມືອງໂພນທອງ, ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານນາງ ສະຖິດ ພັກດີ ຄະນະປະຈຳພັກເມືອງ, ຫົວໜ້າຈັດຕັ້ງເມືອງ, ມີທ່ານ ຈຳປາແດງ ສີຫະວົງ ກຳມະການພັກເມືອງ, ຫົວໜ້າຍຸຕິທຳເມືອງ, ເລຂາຄະນະພັກຮາກຖານກຸ່ມບ້ານ, ນາຍບ້ານ, ວິຊາການແກ້ໄຂຂໍ້ຂັດແຍ່ງຂັ້ນບ້ານທົ່ວເມືອງເຂົ້າຮ່ວມ. ທ່ານນາງ ສະຖິດ ພັກດີ ຄະນະປະຈຳພັກເມືອງ, ຫົວໜ້າຈັດຕັ້ງເມືອງ ໄດ້ກ່າວວ່າ ການເປີດກອງປະຊຸມຝຶກອົບຮົມໃນຄັ້ງນີ້ ເປັນປະໂຫຍດຫຼາຍໃຫ້ແກ່ຄະນະພັກບ້ານ, ກຸ່ມບ້ານ, ຄະນະແກ້ໄຂຂໍ້ຂັດແຍ່ງຂັ້ນບ້ານ, ຕະຫຼອດເຖິງພໍ່ແມ່ປະຊາຊົນບັນດາເຜົ່າໃນບ້ານ, ເພາະທຸກໆບັນຫາຕ່າງໆ ແມ່ນເກີດຂຶ້ນຈາກຮາກຖານບ້ານ. ສະເພາະນັ້ນ, ຄະນະແກ້ໄຂຂໍ້ຂັດແຍ່ງຂັ້ນບ້ານ ຈະເປັນຜູ້ສຶກສາອົບຮົມ ແລະ ດຳເນີນການແກ້ໄຂຂໍ້ຂັດແຍ່ງ. ແຕ່ການແກ້ໄຂຂໍ້ຂັດແຍ່ງນັ້ນ ຈະໄດ້ຮັບໝາກຜົນ ແລະ ຄູ່ກໍລະນີມີການປະນີປະນອມລົງລອຍກັນ. ຖ້າອີງໃສ່ແຕ່ຮີດຄອງປະເພນີ ແລະ ການສຶກສາການເມືອງແນວຄິດ ແມ່ນຍັງບໍ່ທັນພຽງພໍ. ສິ່ງສຳຄັນແມ່ນຄະນະແກ້ໄຂຂໍ້ຂັດແຍ່ງຂັ້ນບ້ານ ຕ້ອງມີລະດັບຄວາມຮູ້ກຳແໜ້ນກ່ຽວກັບເນື້ອໃນຂອງກົດໝາຍ ທີ່ຈຳເປັນ. ສ່ວນຫຼາຍບັນດາຂໍ້ຂັດແຍ່ງ ແລະ ການລະເມີດກົດໝາຍທີ່ເກີດຂຶ້ນແມ່ນນັ້ນ ປະຊາຊົນຍັງບໍ່ທັນຮັບຮູ້ ແລະ ເຂົ້າໃຈກົດໝາຍຢ່າງເລິກເຊິ່ງ. ການຝຶກອົບຮົມໃນຄັ້ງນີ້ປະກອບມີຄື ໜຶ່ງ ຄວາມຮູ້ພື້ນຖານກ່ຽວກັບການແກ້ໄຂຂໍ້ຂັດແຍ່ງຂັ້ນບ້ານ, ສອງ ຄະນະແກ້ໄຂຂໍ້ຂັດແຍ່ງຂັ້ນບ້ານ, ສາມ ຂໍ້ຂັດແຍ່ງ ແລະ ປະເພດຂໍ້ຂັດແຍ່ງທີ່ສາມາດນຳມາແກ້ໄຂຢູ່ຂັ້ນບ້ານ, ສີ່ ຫຼັກການ ແລະ ຂັ້ນຕອນການແກ້ໄຂຂໍ້ຂັດແຍ່ງຂັ້ນບ້ານ, ຫ້າ ສິ່ງທີ່ຄວນເອົາໃຈໃສ່ ແລະ ຂໍ້ຫ້າມການຂັດແຍ່ງຂັ້ນບ້ານ. ທັງນີ້ກໍເພື່ອແນໃສ່ຮັບປະກັນການຈັດຕັ້ງບັນດາກົດໝາຍເຂົ້າສູ່ຊີວິດຕົວຈິງຂອງປະຊາຊົນ, ຍົກສູງຖານະພາບບົດບາດຂອງຄະນະແກ້ໄຂຂໍ້ຂັດແຍ່ງຂັ້ນບ້ານໃຫ້ມີຄວາມເຂັ້ມແຂງໜັກແໜ້ນ, ມີຄຸນນະພາບ, ສ້າງສະຕິເຄົາລົບກົດໝາຍຂອງປະຊາຊົນ, ທັງເປັນການເພີ່ມທະວີບົດບາດຄວາມເຂັ້ມແຂງຂອງອົງການປົກຄອງບ້ານ, ເພີ່ມກຳລັງແຮງຄວາມສາມັກຄີ, ຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມອີກດ້ວຍ.